ສະບາຍດີທຸກຄົນ, ມື້ນີ້ເປັນໂອກາດດີທີ່ໄດ້ມາພໍ້ກັບຢູທູບເບີຄົນດັງຄົນໜຶ່ງ ແລະ ລາວເປັນຄົນດັງເກືອບລະດັບເມືອງຊົນນະບູລີ, ຊຶ່ງລາວຊື່ວ່າບ່າວອຳພອນ ແລະ ລາວເປັນນ້າບ່າວຂອງຂ້ອຍເອງ. ຊຶ່ງລາວເປັນຢູທູບເບີຄົນໜຶ່ງທີ່ປະສົບຜົນສຳເລັດຂອງຢູທູບເບີ ແລະ ລາວໄດ້ເງິນໃນອາກາດບໍ່ຕ່ຳກວ່າສີ່ຫ້າໝື່ນ ແລະ ລາວເປັນໄອດອລຂອງຂ້ອຍ ແລະ ຄົນອື່ນໆທົ່ວເມືອງຊົນ ຫຼືວ່າເມືອງອື່ນໆ ທົ່ວປະເທດເລີຍ ວ່າງ່າຍໆກະ. ແລະ ຕອນນີ້ຂ້ອຍກຳລັງຊິມາແຕ່ໂຮງຮຽນ ແລະ ເພິ່ນກຳລັງຫຼຽວເບິ່ງຂ້ອຍ ແລະ ຂ້ອຍຮູ້ສຶກຕື່ນເຕັ້ນແຮງ ຈົນເຮັດຫຍັງບໍ່ຖືກ ແລະ ຂ້ອຍກໍໄດ້ເຂົ້າໄປປ່ຽນເຄື່ອງ ເພາະວ່າຂ້ອຍຕື່ນເຕັ້ນຈົນເຂົ້າໄປປ່ຽນເຄື່ອງດົນເກີນ. ແລະ ຕອນນີ້ລາວກຳລັງຖ້າຂ້ອຍອອກມາແຕ່ປ່ຽນເຄື່ອງຊຸດນັກຮຽນ ຊຶ່ງຂ້ອຍກຳລັງຊິໄປໂຮງຮຽນຕອນບ່າຍໂມງເຄິ່ງ ແລະ ຂ້ອຍໄດ້ພໍ້ກັບລາວ ລາວກໍເລີຍໄດ້ຮ້ອງໃສ່ຂ້ອຍກັບອ້າຍຂ້ອຍວ່າຊິໄປໃສ ແລະ ສຸມຂ້ອຍກໍໄດ້ຫຼຽວເບິ່ງ ແລະ ກໍໄດ້ພົບວ່າເປັນບ່າວອຳ ແລະ ຈອດລົດລ້ຽວລົດໄປຫາລາວເລີຍ. ຂ້ອຍກໍເລີຍບອກເຂົາວ່າ 4 ໂມງຈັ່ງເມືອບ້ານເດີ ຖ້າສຸຂ້ອຍມາແຕ່ໂຮງຮຽນກ່ອນ. ແລະ ບັດນີ້ຂ້ອຍກຳລັງຊິອອກມາ ແລະ ຂ້ອຍຊິມານັ່ງຫຼິ້ນກັບລາວ ຖ້າຟັງສຽງໄດ້ເລີຍ. ອອກມາແມ່. ແລະ ຕອນນີ້ຂ້ອຍກຳລັງອອກມາ ແລະ ໃຫ້ລາວເບິ່ງວ່າຂ້ອຍຊິໄດ້ເງິນໃນອາກາດບໍ່ ແລະ ລາວກໍໄດ້ບອກວ່າບໍ່ມີຮູບຜູ້ສາວບໍ່ໃນໂທລະສັບນີ້ ແລະ ຂ້ອຍກໍໄດ້ຕອບລາວໄປວ່າບໍ່ມີດອກ ບໍ່ມີຜູ້ສາວຊ້ຳ ເພາະວ່າຂ້ອຍຍັງນ້ອຍ ແລະ ຍັງຮຽນໜັງສືຢູ່. ແລະ ຕອນນີ້ບ່າວອຳກຳລັງເບິ່ງວ່າຂ້ອຍຫັ້ນໄດ້ເງິນໃນອາກາດແລ້ວບໍ່ ຫຼືວ່າຜ່ານການສ້າງລາຍໄດ້ໃນເຟສບຸກແລ້ວຫຼືຍັງ ແລະ ລາວກໍໄດ້ຍື່ນຂອງຂວັນໃຫ້ຂ້ອຍ ໃຫ້ຂ້ອຍ ຫຼືວ່າໃຫ້ຫຼານຊາຍຂອງລາວ ແລະ ຂ້ອຍຮູ້ສຶກດີໃຈແຮງ ເພາະວ່າລາວມາຢ້ຽມຢາມ ແລະ ຖ່າຍຄລິບຂ້ອຍ ຂ້ອຍຮູ້ສຶກວ່າຂ້ອຍເຮັດຫຍັງບໍ່ຖືກເລີຍ ແລະ ລາວກໍໄດ້ຖ່າຍຄລິບຂ້ອຍອີກເທື່ອໜຶ່ງ ເພາະວ່າລາວຖາມຂ້ອຍວ່າ ເຈົ້າເປັນລູກໃຜ? ຖາມຊື່ນີ້ ຄັນຄົນຂຶ້ນມາແຕ່ເມືອງຊົນນີ້ ເຂົາເຈົ້າວ່າຖາມໃຜເອື້ອຍເຈົ້າຢູ່ອັນເມືອງຊົນວະ ແມ່ລຽບ ລາວເຮັດວຽກຢູ່ໃສແມ່ລຽບ? ຫ້ອງການປົກຄອງ ຫ້ອງການປົກຄອງ. ຄົນແຖວເມືອງຊົນນີ້ຮູ້ຈັກແມ່ນບໍ່? ແມ່ບໍ່ອີຄິວກໍຮູ້ຈັກ. ມື້ຄືນນີ້ໄປອັນນັ້ນເດ້. ແລະ ອ້າຍຂ້ອຍກໍໄດ້ອອກມາ ແລະ ລາວກໍໄດ້ຖາມຂ່າວຄາວວ່າຢູ່ຫ້ອງມໍໃດແລ້ວ ຄິວຄືໃຫຍ່ແທ້. ໄປແມ່ຄິວ ຄິວບໍ່ຖ່າຍບໍ່? ແລະ ກໍໄດ້ຖາມຂ່າວຄາວ ແລະ ກໍໄດ້ຖ່າຍຮູບເພື່ອໄປອວດໝູ່ຄູ່ຂອງພວກຂ້ອຍ. ຖ່າຍໃຫ້ໜ່ອຍເດີ. ຖ່າຍເດີ. ໂທລະສັບດ່ວນໄດ້ກອງແກ້ວ. ແລະ ຕອນນີ້ພວກຂ້ອຍສອງຄົນກໍໄດ້ຖ່າຍຮູບລວມກັບລາວ ເພື່ອໄດ້ໄປອວດໝູ່ຄູ່ ແລະ ຄົນອື່ນໆ ເພື່ອໄດ້ໂພສລົງເຟສບຸກ ແລະ ໝູ່ຂອງອ້າຍຂ້ອຍກໍໄດ້ແຊັດມາວ່າ ບ່າວອຳລາວເມືອແລ້ວບໍ່? ຂ້ອຍກັບອ້າຍກໍຮູ້ສຶກດີໃຈແຮງ ເພາະວ່ານ້າບ່າວລາວມາຫຼິ້ນນຳເປັນເທື່ອແລກຂອງ 2 ປີ 3 ປີເລີຍ ເພາະວ່າລາວໄປໄທຕັ້ງແຕ່ 3-4 ປີແລກ ແລະ ກໍບໍ່ໄດ້ພໍ້ກັນ ຈົນມາເຫັນມື້ນີ້ຮູ້ສຶກວ່າລາວປ່ຽນໄປຫຼາຍ ແລະ ຫຼັງຈາກນີ້ບ່າວອຳລາວກໍຊິໄດ້ເມືອແລ້ວ ເພາະວ່າມັນເປັນເວລາແລງແລ້ວ. ຫຼັງຈາກນີ້ຂ້ອຍກໍຊິໄດ້ຈົບຄລິບພຽງເທົ່ານີ້ເດີພີ່ນ້ອງ.